ກອງບັນຊາການທະຫານແຂວງບໍລິຄຳໄຊ ໄດ້ຈັດກອງປະຊຸມສະຫຼຸບວຽກງານລະດົມພົນປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025 ໃນວັນທີ 16 ຕຸລາຜ່ານມາ, ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ຄຳແພນ ວິລືທຳ ຄະນະປະຈຳພັກແຂວງ, ຫົວໜ້າການທະຫານກອງບັນຊາການທະຫານແຂວງບໍລິຄຳໄຊ, ມີບັນດາຄະນະກຳມະການລະດົມພົນຂັ້ນແຂວງ, ຂັ້ນເມືອງ, ພະແນກການກ່ຽວຂ້ອງເຂົ້າຮ່ວມ. ສະຫາຍ ພັນໂທ ສົມພິດ ຫຼວງລາດ ຫົວໜ້າພະແນກກຳລັງພົນ ໄດ້ຂຶ້ນຜ່ານບົດສະຫຼຸບວຽກງານລະດົມພົນປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025 ໂດຍປະຕິບັດຕາມມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ ເພື່ອປະຕິບັດແຜນການລະດົມພົນທະຫານພັນທະປະຈຳປີ 2025 ໃຫ້ໄດ້ຕາມແຜນການ. ພະແນກກຳລັງພົນ ຫ້ອງເສນາທິການທະຫານແຂວງບໍລິຄຳໄຊ ຈຶ່ງສ້າງແຜນການລະດົມພົນປະຈຳປີ 2025 ເພື່ອປ່ຽນແທນທະຫານທີ່ຈົບພັນທະອອກອຸດໜູນເສຍຊີວິດ ແລະ ປະກອບກຳລັງກອງຮ້ອຍທີ່ຈະສ້າງໃໝ່, ກຳລັງສູ້ຮົບຮັບປະກັນໃຫ້ມີກຳລັງພຽງພໍໃນການປົກປັກຮັກສາຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດໄວ້ໃຫ້ໝັ້ນຄົງ. ສ່ວນຕົວເລກລະດົມພົນທັງໝົດໃນປີ 2025 ຈຳນວນ 300 ສະຫາຍ, ໃນນັ້ນມອບໃຫ້ກອງພົນທີ 1 ຈຳນວນ 30 ສະຫາຍ, ມອບໃຫ້ກຳລັງຫຼວງ 70 ສະຫາຍ, ແຂວງບໍລິຄຳໄຊ ຈຳນວນ 200 ສະຫາຍ, ມອບໃຫ້ກອງບັນຊາການທະຫານແຂວງບໍລິຄຳໄຊ 70 ສະຫາຍ, ເມືອງປາກຊັນ 31 ສະຫາຍ, ເມືອງທ່າພະບາດ 30 ສະຫາຍ, ເມືອງບໍລິຄັນ 30 ສະຫາຍ, ເມືອງປາກກະດິງ 30 ສະຫາຍ, ເມືອງຄຳເກີດ 31 ສະຫາຍ, ເມືອງວຽງທອງ 30 ສະຫາຍ, ເມືອງໄຊຈຳພອນ 18 ສະຫາຍ, ໂດຍມີການຈັດສັນມອບຕົວເລກໃຫ້ບັນດາເມືອງໃນທົ່ວແຂວງຕາມຄວາມເໝາະສົມ, ເຊິ່ງເລີ່ມຈັດຕັ້ງປະຕິບັດແຕ່ວັນທີ 17 ຕຸລາ ປີ 2025 ເປັນຕົ້ນໄປ, ແຕ່ລະຂັ້ນຕອນບາດກ້າວທີ່ໄດ້ລະບຸໄວ້ຢ່າງລະອຽດ. ການຈັດຕັ້ງລະດົມທະຫານໃໝ່ພັນທະປະຈຳປີ 2025 ແມ່ນໃຫ້ຈັດຕັ້ງເປີດຮັບສະໝັກຢູ່ກອງບັນຊາການທະຫານແຂວງ ແລະ ກອງບັນຊາການທະຫານເມືອງເຈັດຕົວເມືອງ. ທັງນີ້ກໍເພື່ອແຈ້ງໃຫ້ບັນດາກົມກອງ ແລະ ອຳນາດການປົກຄອງບ້ານ ແນະນຳ ແລະ ລະດົມຊາວໜຸ່ມໄວໜຸ່ມທີ່ເປັນພົນລະເມືອງດີຂອງຊາດ, ມີມາດຖານເງື່ອນໄຂຄົບຖ້ວນ ແລະ ມີອາຍຸກະສຽນພັນທະປ້ອງກັນຊາດ ຕາມກົດໝາຍພັນທະປ້ອງກັນຊາດສະບັບປັບປຸງ ແລ້ວພ້ອມກັນຈັດຕັ້ງລະດົມພົນໃຫ້ທັນກັບເວລາທີ່ກຳນົດໄວ້.